ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ພົບກັນອີກຄັ້ງກັບຂ້າພະເຈົ້າ ຫຳຍານເຣຄຄອດເນາະ. ໂອ້ ສະພາບໜ້າຄືຜີຫຼອກນີ້. ມື້ນີ້ກະຢູ່ໄຮ່ຢູ່ສວນຄືເກົ່າເດີ ມື້ນີ້ເດີ. ມື້ນີ້ຊິມາຣີວິວໄຮ່ໃຫ້ເບິ່ງເນາະ ວ່າຢູ່ຈັ່ງໃດ ກິນຈັ່ງໃດ ແລ້ວກະເຂົ້າໄຮ່ຊິງາມສ່ຳໃດ. ໂອ້ຍ ບໍ່ທັນແລ້ວ ຝົນຕົກແລ້ວ. ຫວ່າງກີ້ນີ້ວ່າຊິຣີວິວໃຫ້ເບິ່ງເນາະ ແຕ່ວ່າຖ່າຍບໍ່ທັນ ຝົນຕົກກ່ອນນະ. ອັນນີ້ຝົນເຊົາຕົກແດ່. ມາເບິ່ງສະພາບຂອງທົ່ງໄຮ່ເນາະ ໄຮ່ເຂົ້າ. ອັນນີ້ເປີດເຂົ້າມາກໍຈະຢູ່ທາງເບື້ອງຂອງທາງເຂົ້າເນາະ ທາງເຂົ້າໄຮ່. ນ້ຳສ້າງເນາະ ຂຸດລົງແລ້ວກໍມີນ້ຳອອກບໍ່ມາເນາະ ໃຊ້ສຳລັບອາບ ແລ້ວກໍໃຊ້ລ້າງຖ້ວຍລ້າງບ່ວງ. ມື້ນີ້ອາກາດເຢັນໆແດ່ເນາະ ຝົນຕົກ ເຢັນ ເຢັນໜາວໆຫັ້ນແຫຼະ. ຢູ່ເທິງພູເດີນີ້ເດີ ຫ່າງໄກຈາກບ້ານປະມານ 12 ຫຼັກເນາະ ທີ່ວ່າຂ້າມຫ້ວຍຂ້າມຮ່ອງມານີ້ ຂ້າມສີ່ບ່ອນເນາະ. ຖ້າວ່າຍາມຝົນຕົກແຮງໆນີ້ກໍຖືວ່າມາບໍ່ໄດ້ ນ້ຳມັນຂ້າມຫຼາຍບ່ອນຫຼາຍເນາະ ທາງກໍອຸປະສັກ ຍາກລຳບາກເນາະ. ອັນນີ້ທີ່ຈິງແລ້ວວ່າຊິບໍ່ຖ່າຍໃຫ້ເບິ່ງດອກ ຢ້ານວ່າມີຄົນຢາກເບິ່ງເນາະ ເພາະວ່າເຄີຍມີຄົນເອີ້ນວ່າຄອມເມັນມາວ່າ ລອງຖ່າຍບ່ອນໄຮ່ບ່ອນຫຍັງໃຫ້ເບິ່ງແດ່ ເພິ່ນວ່າ ເພື່ອວ່າມີຄົນເຂົາຢາກເບິ່ງ. ບາງທີກະມີຫຼາຍຄົນທີ່ເຂົາບໍ່ເຄີຍໄດ້ມາສຳຜັດກັບບັນຍາກາດເທິງພູເຂົາແບບນີ້ເນາະ ພູເຂົາຢູ່ປ່າຢູ່ດົງ. ອັນນີ້ກໍມີແຕ່ສຽງສັດແຫຼະ ສຽງດົນຕີກໍບໍ່ມີແຫຼະຢູ່ນີ້. ຢູ່ນີ້ບໍ່ມີສັນຍານເນັດຢູ່ນີ້ ສັນຍານໂທກໍບໍ່ມີ. ແຕ່ວ່າຄັນຊິໂທແທ້ແມ່ນວ່າຕ້ອງໄດ້ຂຶ້ນໄປທາງໄຮ່ເກົ່າອີກເນາະ ໄຮ່ເກົ່າໄປທາງນີ້ເນາະ. ໄຮ່ເກົ່າຢູ່ຫັ້ນກໍຈະມີຢູ່ເຈັດແປດຄອບຄົວ ເປັນທົ່ງໄຮ່ແດ່ ແລ້ວກະສ່ວນໃຫຍ່ດຽວນີ້ເປັນສວນມັນເນາະ ມັນຫຼາຍຢູ່ຫັ້ນ. ອັນນີ້ເປັນໄຮ່ປີທຳອິດນີ້. ມາເບິ່ງສະພາບເຂົ້າໄຮ່ ໄດ້ສ່ຳນີ້ເນາະ ມັນບໍ່ຢາກແຈ້ງປານໃດ. ນີ້ນະ ທີ່ຈິງແລ້ວສັກນີ້ມັນກໍສັກຢາກຫຼ້າແດ່ເນາະ. ຕອນສັກທຳອິດນີ້ຄິດວ່າຊິບໍ່ງາມສ່ຳນີ້ດອກ ເພາະຊ່ວງສັກກໍຝົນມັນບໍ່ຕົກແດ່ ແຕ່ວ່າມາທີຫຼັງໆມາຈັ່ງມີຝົນຕົກລົງມາແດ່ ຈັ່ງວ່າເຂົ້າງາມໄດ້ສ່ຳນີ້ເນາະ. ອັນນີ້ກໍເລີ່ມສຸກນຳແລ້ວ ອີກ 2-3 ວັນນີ້ກໍລົງມືແລ້ວ ລົງມືຮູດນະ ຮູດເອົາຢູ່ນີ້ ບໍ່ໄດ້ກ່ຽວເນາະ ຄືແບບວ່າໃຊ້ມືເຮົານີ້ຮູດ ຮູດ ຮູດ ຮູດໃສ່ກະຕໍ້ນະ ຖອກໃສ່ກະສອບ ແລ້ວກໍໄປຮ່ອນອີກ ຮ່ອນໃຫ້ມີແຕ່ເມັດ ບໍ່ໃຫ້ມັນມີກາງຫັ້ນນະ ຮ່ອນ ຮ່ອນ ຮ່ອນແລ້ວຈັ່ງໄປສີ ປະມານນັ້ນເນາະ. ບໍ່ມີມຸມສູງວ່າ ມຸມສູງກໍຈະຢູ່ເບື້ອງເທິງພຸ້ນເນາະ. ໂອ້ ບາງບ່ອນກໍບໍ່ໂຟກັສ. ອັນນີ້ຄືກະທ່ອມຖຽງໄຮ່ຫັ້ນແຫຼະ. ອັນນີ້ເປັນກະທ່ອມຂອງພໍ່ເຖົ້າລະ ແຕ່ວ່າຢູ່ນຳກັນຫັ້ນແຫຼະ ເຮົາບໍ່ທັນໄດ້ອອກເຮືອນເນາະ. ພໍ່ເຖົ້າແດ່ ມີປ້າເພິ່ນແດ່ ປ້າລຸງແດ່ເນາະ. ແຕ່ຕອນນີ້ນີ້ພວກເພິ່ນຍັງຢູ່ບ້ານ ເພິ່ນເມືອບ້ານເນາະ. ມີແຕ່ສອງຜົວເມຍຂ້ອຍກັບລູກນ້ອຍຢູ່. ມັນບໍ່ໂຟກັສເລີຍກ້ອງນີ້. ນີ້ ງາມຢູ່ເນາະ. ຜູ້ໃດກາຍໄປກາຍມາກໍມາແວ່ໄດ້ເດີ. ເຂດນີ້ມີຄົນກາຍໄປກາຍມາກໍມີແຕ່ທະຫານເນາະ, ທະຫານເຂົາຂຶ້ນໄປເຮັດວຽກຢູ່ຄ້າຍພຸ້ນເນາະ. ຄວາມກວ້າງກໍຈະຢູ່ປະມານພຸ້ນ ພຸ້ນແຫຼະ ຂອບນັ້ນພຸ້ນແຫຼະ. ຢູ່ໃນນີ້ມີສອງເຈົ້າເນາະ ຂອງປ້າລຸງເພິ່ນແດ່ ກັບຂອງພວກເຮົາແດ່. ໄປເບິ່ງສະພາບເຮືອນບາດນີ້ ບ່ອນຢູ່ບ່ອນກິນ. ກິນກໍກິນແບບທຳມະຊາດບ້ານນອກບ້ານນາອີ່ຫຼີຫັ້ນແຫຼະ ບໍ່ຄ່ອຍກິນຕາມທັນ. ແຕ່ວ່າເລື່ອງອາຫານການກິນນີ້ ພໍໄດ້ກິນຢູ່ເນາະ, ສັດປ່າ ສັດປ່າລົງມາ ເຮົາເຮັດກັບດັກໄວ້ຖືກແຮ້ວຊີ້ນະ, ມັນລົງມາກິນມັນບໍ ຫຼືວ່າມາກວນເຂົາ ພໍໄດ້ຖືກແຮ້ວ. ສັດປ່າກະຮອກກະແຕໄດ້ກິນເນາະ, ນົກໜູຫຍັງກະໄດ້ກິນ, ປູປາກະພໍໄດ້ກິນ ລົງຫ້ວຍລົງຮ່ອງ. ຄັນດຸອີ່ຫຼີກະໄດ້ຮອດປາແດກ ຫຼືວ່າໄດ້ຮອດຂາຍພຸ້ນຕິ ຄັນວ່າຜູ້ເຂົາດຸອີ່ຫຼີຫຼໍ. ແຕ່ວ່າເຮົານີ້ສ່ວນໃຫຍ່ກະມີແຕ່ຫາມາພໍໄດ້ກິນເທົ່ານັ້ນແຫຼະ. ໄດ້ກິນແລ້ວກະຖືວ່າເຊົາ ແລ້ວກະບາດຢາກກິນອີກກະມາຫາໃໝ່ຫັ້ນນະ, ແບບບໍ່ໄດ້ຫາເປັນສິນຄ້າອີ່ຫຼີຫຼໍ. ເອີ້ນວ່າຫາໃຫ້ມັນໄດ້ກິນນານໆແດ່ ຍືນຍົງໄປແດ່ວ່າຊັ້ນຊະ, ບໍ່ໄດ້ຫາແບບວ່າເພື່ອເປັນສິນຄ້າອີ່ຫຼີຫຼໍ. ນີ້ສະພາບເຂົ້າກໍງາມຢູ່ເນາະ. ພໍ່ແມ່ອ້າຍນ້ອງຍັງຢູ່ບ້ານເນາະ, ເພິ່ນບໍ່ທັນມານະ. ຍັງເຫຼືອແຕ່ສອງສາມຄົນເຮົານີ້. ຕື່ນແລ້ວບໍ່? ອາລິສາກຳລັງຕື່ນ. ແມວ ແມວ ຈັບໜູເດ້ນີ້. ນີ້ເຂົ້າ ແບບນີ້ແຫຼະ ເຂົ້າໄຮ່ ເຂົາກິນເຂົ້າໄຮ່. ເຂົ້ານີ້ມັນອ່ອນໆນະ ເຂົ້ານີ້ ປັ້ນໄດ້ນະ. ເປັນທັງເຂົ້າເຈົ້າເຂົ້າໜຽວແຫຼະ ແຕ່ເຂົ້າເຈົ້າເຂົາໜຶ້ງເອົາ ອ່ອນໆ. ມື້ນີ້ບໍ່ມີຂອງກິນມື້ນີ້ ຈັກເມຍເພິ່ນເຮັດຫຍັງກິນ ໄຂ່ເບິ່ງເທື່ອ. ເອົາໝາກບວບໃສ່ປາ ປາກາງມອງ. ໂຕນີ້ແມ່ນຫຍັງຫັ້ນໂຕນະ? ໝ້ຽນມະເຂືອ. ໝ້ຽນມະເຂືອ. ອາລິສາຕື່ນແລ້ວ. ແກງໜໍ່ໄມ້ເນາະ ໜໍ່ໄມ້ເກັບມໍ່ໆແຖວນີ້ແຫຼະ ເກັບ ຢາກໄດ້ກໍໄປເກັບມໍ່ໆ. ລະ ຕື່ນແລ້ວບໍ່? ຜູ້ໃດໄກໄປໄກມາ ມາແວ່ແດ່ເດີ ໂດຍສະເພາະທະຫານນັ້ນແຫຼະ ອ້າຍນ້ອງທະຫານແຫຼະ ລົງມາເຮັດວຽກເຂດແຖວນີ້ ຂຶ້ນມາເຮັດວຽກວ່າຊັ້ນຊະ ແຖວອັນນັ້ນ ກອງຜະລິດພຸ້ນເນາະ. ອັນນີ້ກໍໃກ້ໆກັບຊາຍແດນຂະເໝນເດ້ນີ້ ເຂດແຖວນີ້. ໂອ້ ຢູ່ໄກໝູ່ຫຼາຍຂ້ອຍ ຢູ່ເທິງພູເທິງຜາພີ້ ບໍ່ມີຮອດສັນຍານໂທລະສັບໝູ່ຢູ່ນີ້. ຄັນຊິໄປໂທຕ້ອງໄດ້ຂຶ້ນໄປອີກ ຂຶ້ນໄປເທິງພຸ້ນ ໄປທາງໃດ ຂຶ້ນໄປແລ້ວກໍຂຶ້ນພູ ຂຶ້ນໄປເທິງສູງໆອີກ ຈຶ່ງມີສັນຍານ. ມີແຕ່ສັນຍານໂທ ສັນຍານໂທກໍບໍ່ແຮງປານໃດເນາະ. ສັນຍານອິນເຕີເນັດນີ້ໃຫ້ຫາກໍບໍ່ມີເນາະ. ນີ້ ອັນນີ້ກໍເປີດຊ່ອງແອໄດ້ເນາະນີ້ເນາະ ຊ່ອງແອໄດ້. ຢູ່ພູຢູ່ຜາພີ້ແຫຼະ ນີ້ແຫຼະເນາະ ຣີວິວໃຫ້ເບິ່ງວ່າມັນເປັນຈັ່ງໃດນີ້ ກັບໝາກບວບເນາະ ທາງໝາກບວບ ໝາກຖົ່ວໂຕນັ້ນ ອັນນີ້ກະໝາກອຶ ພໍໄດ້ເດັດຍອດມັນມາ ມາອອມເນາະ ແລ້ວກະໝາກມັນກະມີເນາະ. ບ່ອນນີ້ ອັນນີ້ກະຄືໂຮງງານຜະລິດອາວຸດເນາະ ໂຕນີ້ເນາະ ຜະລິດອາວຸດເນາະ ເປັນນີ້ແຫຼະ ໂຮງງານຜະລິດອາວຸດ ຕີສຽມ ຕີຝ້າ ສຽມ ຂຸດດິນ ພ້າ ມີດຫຍັງແມ່ນຢູ່ນີ້ແຫຼະເນາະ. ເກັບຖ່ານມາໃສ່ ແລ້ວກະສຸມໄຟຂຶ້ນ ແລ້ວກະສູບ ສູບ ສູບ ແລ້ວກະຊຸບ. ນີ້ໝາກອຶເກັບມາໃໝ່ໆນະ ສ່ຳນີ້ເດີ ຜູ້ໃດໄປໄກມາໄກມາແວ່ແດ່ເດີ ໄຮ່ເຮືອນແປດຫຼັງ ຂຶ້ນມາທາງ ຂ້າມນ້ຳກົງມາ ແລ້ວກະຂ້າມຫ້ວຍຫະເດົາມາສາມບ່ອນເນາະ ໜຶ່ງ ທຳອິດມັນຂ້າມນ້ຳກົງກ່ອນ ທີສອງມາກະຂ້າມຫ້ວຍຫະເດົາ ຫະເດົາໜຶ່ງ ຕໍ່ມາກະມາຂ້າມອີກຫະເດົາສອງ ຕໍ່ມາຂ້າມອີກຫະເດົາສາມ ຫ້ວຍຫະເດົາອັນດຽວ ຂ້າມສາມບ່ອນ ແບບມັນໂຄ້ງເດ້ ໂຄ້ງໄປໂຄ້ງມາແຫຼະ ແລ້ວຂຶ້ນມາຈາກຫະເດົາປະມານ 3 ຫຼັກປາຍ 4 ຫຼັກນັ້ນແຫຼະ ກະມາຮອດໄຮ່ພວກຂ້ອຍເນາະ ໄຮ່ແປດຫຼັງເນາະ ໄຮ່ແປດຫຼັງ ຖາມຫາກະຮູ້ດອກ ໄຮ່ແປດຫຼັງຢູ່ນີ້ ມາແວ່ຫຼິ້ນແວ່ຫຍັງໄດ້ເນາະ ແວ່ຢາມໄດ້ ຜູ້ໃດໄປໄກມາໄກເຂດແຖວນີ້ ບ້ານເຂດນ້ຳກົງເດີ ນ້ຳກົງວຽງໄຊແຫຼະ ເມືອງພູວົງ ຜູ້ໃດໄປໄກມາໄກກະມາແວ່ມາຢາມໄດ້ເນາະ ເຫັນວ່າທຸກຍາກປາກໝອງກະມາຢ້ຽມມາຢາມກັນແດ່ເນາະ ຊິວ່າທຸກຍາກປາກໝອງແລ້ວກະບໍ່ຢາກມາຢ້ຽມມາຢາມກັນ ກະຕອນທາງນີ້ກະຕ້ອນຮັບໄດ້ສ່ຳເຮົາມີວ່າຊັ້ນຊະ ໄປພຸ້ນກິນປາ ມາພີ້ກິນເຂົ້າ ພໍໄດ້ແວ່ກິນນ້ຳກິນໃນ ສູບຫວານສູບຢາໄດ້ເນາະ ສ່ຳນີ້ເດີ ພໍ່ແມ່ພີ່ນ້ອງ.